ສະບາຍດີທຸກຄົນ, ມື້ນີ້ເຮົາຊິມາເບິ່ງບັນຍາກາດບ້ານປາກຕາພານ ຫຼືວ່າດ່ານປາກຕາພານພີ່ນ້ອງ. ນີ້ເບິ່ງເບິ່ງເບິ່ງເພິ່ນມາຂາຍຊິມ ແຕ່ລະຄົນກໍໄດ້ຊິປະມານນີ້ແຫຼະພີ່ນ້ອງ. ອ້າວ ນີ້ເພິ່ນມາຂາຍຊິມສຳລັບດ່ານປາກຕາພານເດີ. ຜູ້ໃດຊິມາສົນໃຈ ໃຜຊິວ່າສົນໃຈຢາກມາປາກຕາພານກໍມາທາງພີ້ເດີພີ່ນ້ອງເນາະ. ມາປາກຕາພານ ໄປໄທມາລາວກໍມາປາກຕາພານ ດ່ານປາກຕາພານ ເພິ່ນຊິຂາຍຊິມນະ. ນີ້ກໍຫຼົບກ້ອງຂ້າພະເຈົ້າອີກເນາະ. ອ້າວ ແທນທີ່ວ່າຊິຂາຍຊິມ ຂ້ອຍຊິໂຄສະນາຂາຍຊິມ ມາໄປຫຼົບກ້ອງຂ້ອຍຊ້ຳບາດ. ອ້າວ ຜູ້ສາວປາກຕາພານພີ່ນ້ອງ. ນີ້ໆ ເຮົາຊິໃຫ້ມາເບິ່ງເດີ ວ່າເຂົາເຮັດອີ່ຫຍັງຢູ່ປາກຕາພານນີ້ພີ່ນ້ອງ ແຕ່ລະມື້. ຜູ້ເສຜູ້ສາວກໍ ອັນນີ້ກໍລູກຄ້າເຮົາມາທາງບ້ານແກງເດີພີ່ນ້ອງເດີ ເມືອງລະຄອນເພັງ ແຂວງສາລະວັນ. ນີ້ກໍຜູ້ສາວປາກຕາພານຂາຍຊິມ ຜູ້ຫຼົບກ້ອງກໍມີບາດນີ້. ອ້າວ ຫຼົບກ້ອງພໍ່ໃຫຍ່ຊ້າງແລ້ວບາດນີ້ ຢ້ານເຂົ້າກ້ອງບໍ່ ກ້ອງພໍ່ໃຫຍ່ຊ້າງບໍ່ແຕກດອກພີ່ນ້ອງ. ອ້າວ ນີ້ໆ ເຮົາກໍລົງມາທ່າດ່ານເດີພີ່ນ້ອງເດີ. ໃຫ້ເບິ່ງບັນຍາກາດທ່າດ່ານເດີພີ່ນ້ອງ. ນີ້ແມ່ນທ່າດ່ານປາກຕາພານ ເມືອງລະຄອນເພັງ ແຂວງສາລະວັນພີ່ນ້ອງ. ຜູ້ໃດທີ່ວ່າບໍ່ເຄີຍໄປບໍ່ເຄີຍມາ ກໍມາທາງດ່ານໂຕນີ້ເນາະພີ່ນ້ອງ. ພໍ່ໃຫຍ່ຊ້າງຮັບສົ່ງຄົນໄປໄທມາລາວເດີພີ່ນ້ອງ ຫຼືວ່າຢາກເຮັດບັດເຮັດເບີກໍມາທາງພໍ່ໃຫຍ່ຊ້າງ ພໍ່ໃຫຍ່ບັງເດີພີ່ນ້ອງເນາະ. ລາຄາເຮັດບັດກໍຫຼັງໄມເດີພີ່ນ້ອງ ດ່ວນ ເຮັດວັນຈັນ ເຮັດວັນຈັນວັນອັງຄານໄດ້ວັນສຸກເນາະພີ່ນ້ອງເນາະ. ຖືວ່າໄວທີ່ສຸດເນາະ ເຮັດ ຫຼືວ່າມັນມີແດ່ ຄັນວ່າບໍ່ຢ້ານລາຄາກໍເຮັດມື້ນີ້ໄດ້ມື້ນີ້ກໍມີພີ່ນ້ອງ. ສ່ວນເຮັດບັດນີ້ ອັນນີ້ລູກຄ້າຂອງເຮົາກໍ ມື້ນີ້ເຮົາຮັບລູກຄ້າຂອງເຈ້ເພິ່ນເນາະພີ່ນ້ອງເນາະ. ມາເບິ່ງພີ່ນ້ອງມື້ນີ້ ນີ້ໆ ພີ່ນ້ອງ ລູກຄ້າຂອງເຮົາມາຈາກບ້ານນາທຶນ ແກ້ງຫວດນາທຶນພີ່ນ້ອງ. ມາເບິ່ງນີ້ກໍລູກຄ້າຂອງເຮົາມາຈາກບ້ານສາແຫວນເນາະພີ່ນ້ອງ. ອັນນີ້ກໍລູກຄ້າຂອງເຮົາມາຈາກບ້ານແກ້ງສະພານທອງເດີພີ່ນ້ອງ. ເຮັດມື້ວັນອັງຄານ ໂຕນີ້ເຮັດມື້ວັນຈັນໄດ້ວັນສຸກເບິດບ້ານ ບັດນີ້ກໍໄດ້ເນາະ. ຜູ້ໃດຕ້ອງການເຮັດບັດເຮັດເບີກໍມາທາງພໍ່ໃຫຍ່ຊ້າງ ພໍ່ໃຫຍ່ບັງເດີພີ່ນ້ອງ. ເບີກໍ 5574947 ເນາະ 98786367 ນີ້ກໍເບີພໍ່ໃຫຍ່ຊ້າງເດີພີ່ນ້ອງ. ຜູ້ໃດສົນໃຈກໍຕິດຕໍ່ໄດ້ເນາະ ຢາກເຮັດບັດເຮັດເບີ ຫຼືວ່າຢາກໄປໄທມາລາວເດີພີ່ນ້ອງ. ຂ້າມດ່ານປາກຕາພານ ເຮົາເກັບແຄ່ລາຄາ 1000 ບາດເດີ ສົ່ງຮອດບ້ານ ຮັບຈາກກຸງເທບສົ່ງຮອດບ້ານ ຮັບຈາກບ້ານສົ່ງຮອດບ່ອນກຸງເທບເດີພີ່ນ້ອງເດີ. ຜູ້ໃດທີ່ວ່າສົນໃຈກໍທັກທາຍມາໄດ້ເນາະ ຄອມເມັນ ທັງຄອມເມັນມາໄດ້ເນາະພີ່ນ້ອງ. ອັນນີ້ລູກຄ້າເຮົາທາງບ້ານສາແຫວນ ເພິ່ນກໍເຮັດບັດມື້ວັນຈັນກໍໄດ້ລຽບຮ້ອຍແລ້ວ ຜູ້ບ່າວກໍໄດ້ເນາະ ຜູ້ບ່າວທາງສາແຫວນຂອງເຮົາ ບ່າວຕວມກໍໄດ້ເຮັດລຽບຮ້ອຍພີ່ນ້ອງ. ອັນນີ້ກໍລູກຄ້າທາງບ້ານແກ້ງນີ້ກໍເຮັດບັດນຳເຮົາກໍລຽບຮ້ອຍ ໄດ້ລຽບຮ້ອຍແລ້ວພີ່ນ້ອງ ບໍ່ມີບັນຫາພີ່ນ້ອງເນາະ. ເຮັດວັນຈັນວັນອັງຄານໄດ້ວັນສຸກເດີພີ່ນ້ອງ. ບັດດ່ວນນີ້ເຈ້ເພິ່ນ ເຈ້ໃຫຍ່ໃຈດີ ເຈ້ໃຫຍ່ໄປສະປອດ ເພິ່ນກໍມາພາລູກຊິຂ້າມໄປຝັ່ງໄທພີ່ນ້ອງ. ຝາກເດີພີ່ນ້ອງເດີ ຝາກກົດໄລກົດຕິດຕາມເດີ. ຜູ້ໃດທີ່ວ່າສົນໃຈຢາກເຮັດບັດເຮັດເບີ ຫຼືວ່າຢາກໄປໄທມາລາວກໍໄດ້ ຝາກກົດຕິດຕາມກົດແຊໃຫ້ແດ່ເດີພີ່ນ້ອງເນາະ ພໍໃຫ້ເປັນກຳລັງໃຈຜູ້ເຮັດຄລິບນີ້. ຜູ້ບ່າວກໍຫຼໍ່ໆນີ້ເນາະ ທາງບ້ານນາທຶນພີ່ນ້ອງນີ້ ມາ ມາພີ່ນ້ອງ. ຜູ້ໃດສົນໃຈຢາກເຮັດບັດເຮັດເບີກໍຝາກກົດໄລກົດຕິດຕາມ. ອັນນີ້